ໃຕ້ຕາລ່າງແລ້ວ ອຸດຢູ່ຊຸນີ້ເນາະ. ແມ່ນຫຍັງເກາະ ເວົ້າຫຍັງ? ລາວຢາກໃຫ້ໃສ່ເຜັດຫຼາຍໆ ໃສ່ເຜັດຫຼາຍໆ. ໂອ້ ກັນໃສ່ເຜັດຫຼາຍ. ອັນນີ້ແມ່ນຫຍັງ ອັນນີ້ໃນໝໍ້ນີ້? ປາ. ໂອ້ ອັນປາອັນນັ້ນຫັ້ນບໍ່? ເປັນປາໃດ? ຫາກະເຮັດກິນນີ້ບໍ່ນີ້ນະ? ແມ່ນ ແຕ່ເວັນພຸ້ນ ຫາກະເຮັດກິນ. ວັນສຸກເດີເອື້ອຍເດີ ຊ່າງເພິ່ນບອກເຈົ້າແລ້ວບໍ່? ມື້ຍໍເຮືອນນະ. ນອຕັ້ງຈະໄມ ດົກນອລະດົກ ນອຕັ້ງນອຍຶງດົກ. ບອກລາວແດ່ເນາະ ເຈົ້າ ນອຕັ້ງຈະໄມ ສັ່ງ. ອ່ະ ໂອ້ ແຂງແຮງດີ. ແລ້ວກໍມາແຕ່ດຶງຕາຂ່າຍຊ່ອຍເຂົາ ເຮົາກໍ ອ່ະ ປົກກ່ອນ ປົກກ່ອນ ສຽນເອົາ. ໂອ້ ສຽງດັງຫຍັງເດ້ ບາດນີ້ມາແຕ່ເຮືອນນ້ອຍເນາະ. ປຸກປອກ ປຸກປອກຢູ່ນີ້ ວ່າຕຳເຂົ້າ ອັນ ເຂົ້າເປືອກເຂົ້າສານກໍບໍ່ແມ່ນ. ສົງໄສຕຳເຮັດແນວຢູ່ແນວກິນເບິ່ງນີ້ເນາະ. ວ່າສັງກະສີຫຼັງກໍບໍ່ແມ່ນແຫຼະນີ້ພີ່ນ້ອງເອີຍເນາະ. ໂອ້ຍ ເປັນແມ່ຄົວເນາະ ໂອ້ ເນາະ. ເອົາ ດຽວຈັ່ງເຂົ້າໄປຮັບໄປຊົມເບິ່ງເນາະພີ່ນ້ອງເນາະ. ເປີດພາບເປີດມຸມກ້ອງມາຢູ່ທີ່ເຂດຂອງທາງນ້ອງດາລາເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ມາຕິດຕາມວຽກງານເນາະ ສຳລັບທາງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ ເພາະວ່າເລີ່ມເຂົ້າມາແລ້ວພີ່ນ້ອງເນາະ. ເອົາ ດຽວຄລິບນີ້ແຈ້ງພີ່ແຈ້ງນ້ອງແຈ້ງ FC ຮັບຮູ້ນຳກັນເລີຍພີ່ນ້ອງເດີເນາະ. ເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ. ທາງຊ່າງເຮົາກໍຍັງບໍ່ທັນໄດ້ເລີກລາຢູ່ພີ່ນ້ອງເນາະ ຍັງພາກັນປະກອບໄມ້ຢູ່ ປະກອບເສົາ ເພາະວ່າມື້ອື່ນ ມື້ຮືເນາະ ມື້ວັນສຸກຕອນເຊົ້ານີ້ກໍຈະເປັນມື້ດີມື້ງາມ ຍົກເສົາບ້ານເຮືອນຊານແລ້ວເນາະພີ່ນ້ອງເນາະ ຖືວ່າເປັນບ້ານຫຼັງໃໝ່ເນາະ. ເອົາ ຄລິບນີ້ເຮົາກໍມາພູດມາຄຸຍນຳກັນເນາະ ວ່າຊິຫາຄົນຫຼາຍບໍ່ ຫຼືວ່າຈັ່ງໃດ ບ້ານ ຮີດຄອງປະເພນີເຂົາເຈົ້າເນາະພີ່ນ້ອງເນາະ ຍົກບ້ານເຮືອນຊານ ໜຶ່ງມາກໍຕ້ອງໄດ້ຢູ່ໄດ້ກິນເດ້ພີ່ນ້ອງເອີຍເນາະ. ເອົາເນາະ ດຽວເບິ່ງນຳກັນເດີພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງນຳກັນ ວັນສຸກຊິມາຮອດມາເຖິງນີ້ ຍົກບ້ານເຮືອນຊານຂອງທາງນ້ອງດາລາເນາະພີ່ນ້ອງເນາະ. ໝຸນຈ້ະ ບວຍຊິແຫຼະ ບວງແມ່ ແຕ່ມັນ ເນາະ ໄດ້ຫຍັງເດ້ກິນນີ້ເນາະ ໄດ້ກິນປາແລ້ວມື້ນີ້ ບໍ່? ອໍ ມື້ນີ້ມາເປັນແມ່ຄົວຢູ່ນີ້ເລີຍນີ້ເນາະ. ໂດຍ ເອົາ ສະບາຍດີເນາະ ຍາມຄ່ຳຍາມແລງເດີ. ໂດຍ ສະບາຍດີ. ໂອ້ຍ ເອົາ ທາງນີ້ກໍໜຶ້ງເຂົ້າເນາະ. ໃຕ້ຕາລ່າງແລ້ວ ອຸດຢູ່ຊຸນີ້ເນາະ. ແມ່ນຫຍັງເກາະ ເວົ້າຫຍັງ? ລາວຢາກໃຫ້ໃສ່ເຜັດຫຼາຍໆ ໃສ່ເຜັດຫຼາຍໆ. ໂອ້ ຄັນໃສ່ເຜັດຫຼາຍນີ້ກໍເຜັດແຫຼະ. ແກະໄວ້ຈະບາດນະ. ຕຸກກໍເຢັນແມ່ນບໍ່? ເຢັນຕຸກງົວບອຍແມ່ນເດ້. ກິນແບບທຳມະຊາດເລີຍ. ເຢັນຕຸກຈັງ. ມີຫຍັງແດ່ໃສ່ນີ້ນະ? ບໍ່ ໃສ່ເກືອ ໃສ່ແປ້ງນົວ ເກືອແປ້ງນົວ. ອັນໃນອ້ອມອັນນີ້ແມ່ນຫຍັງ? ອັນນີ້ໃນໝໍ້ນີ້ ປາ. ໂອ້ ອັນປາອັນນັ້ນຫັ້ນບໍ່? ເປັນປາໃດ? ຫາກະເຮັດກິນນີ້ບໍ່ນີ້ນະ? ແມ່ນ ແຕ່ເວັນພຸ້ນ ຫາກະເຮັດກິນ. ນີ້ມັກເຕັມເປັນບໍ່? ໂອ້ ໂຕນີ້ອັນຕະລາຍເດ້ໂຕນີ້ນີ້. ບໍ່ແມ່ນໃສ່ຫຼາຍແລ້ວມັນຊິແຊບ. ອັນຕະລາຍບໍ່? ອັນຕະລາຍແນ່. ຄັນໃສ່ໜ້ອຍນະມັນຊິບໍ່ແຊບ. ແຕ່ໜຶ່ງມານີ້ຜົມຊິຫຼົ່ນ. ບໍ່? ເຮັດ ເວົ້າຈົນບໍ່ກ້າກິນເດ້. ອ້າວ ຂອງແທ້ໄດ໋ນີ້. ໂອ້ ໄຜ ບັງເດີຫາ ຜົມແທ້ນີ້. ໂອ້ຍເນາະ ແຊບບໍ່ເນາະນີ້ ສີມືໃຜນີ້ເຮັດນີ້ນະ ຂອງເຈົ້າບໍ່? ຂອງອາຫານອັນນັ້ນແມ່ນີ້. ແມ່ດາລາ. ຕຳບັກຫຸ່ງເນາະ ເຈົ້າເຄີຍຕຳບັກຫຸ່ງຢູ່ບໍ່? ຕຳແຕ່ວ່າແຊບ. ເຄີຍຕຳໝາກຫຸ່ງກິນເນາະ? ໂດຍ ເຄີຍ. ໂອ້ ມາຫຼາຍຄົນນີ້ຕຳຄັກຢູ່ດອກ ຕຳໝາກຫຸ່ງກະ. ຢ່າຄິດ ເອີ ໄດ້ແຕ່ງານນີ້ ຄົກຖ້ວຍບ່ວງລາວກໍບໍ່ມີຫຍັງເລີຍນີ້ເນາະ. ໂອ້ຍ ເຮັດແນວໃດເດ້ບາດນີ້? ນີ້ລະວ່າຖ້ວຍ. ຖ້ວຍມີຈັກໃບຖ້ວຍນະ? ວ່າ ເຊລຳຕະງານເມຍ. ມີຈັກໃບເອື້ອຍ ຖ້ວຍເຈົ້າ? ເຊລຳ ໜຶ່ງເຈັດ 10 10 ໃບ. ບ່ວງເດ້ບາດນີ້? ບ່ວງແທ້ ບ່ວງເຈັດ. ບ່ວງມີເຈັດໃບ. ໂອ້ ມີ 10 ໂດຍ ມີ 10 ຄືກັນ. 10 ເບິດ. ບໍ່ນັບແມ່ໃຊ່ລະ. ເອີ ສະເອີຍແທ້. ຖ້ວຍກໍຖ້ວຍກະດູກຊ້ຳເນາະ ຖ້ວຍອັນລຸ້ນເກົ່າຊ້ຳ. ອັນຫຼຸດມືນີ້ຕົກແຕກນີ້ແລ້ວເດ້ ນີ້ບໍ່ຄືຖ້ວຍຢາງເດ້. ຂ້ອຍລ້າງນີ້ ມັນແຕກຕະຫຼອດເລີຍ. ອັນນີ້ໄດ໋. ຢູ່ເຮືອນເຈົ້າກໍໃຊ້ແບບນີ້ບໍ່? ແຕ່ກ່ອນຫັ້ນມີຫຼາຍຢູ່ ບັດນັ້ນແບບລ້າງເທື່ອໃດກໍແຕກເທື່ອນັ້ນ ມັນເລີຍເບິດ ຊື້ຖ້ວຍແບບແນວນີ້ອີກ. ຖ້ວຍທຳມະດາອີກ. ກໍເລີຍເອົາເປັນແບບທຳມະດາບາດນີ້ເນາະ. ເອີ ໃສຍັງບໍ່ສຸກບໍ່ເຂົ້າ? ເບິ່ງຢູ່ຫາ ແມ່ນໝໍ້ມັນນັ້ນລະບໍ່ຈັກ. ເອີ ເຮັດໂດໄດ້ ຢ່າໄປຖືຊາເຮົາໄດ້ ຈັກໜ້ອຍເຂົ້າໄໝ້. ໂອ້ ພໍແຮງແລ້ວເນາະ ຈັກໜ້ອຍຊ່ວຍເນາະ. ໂດຍ ຊ່ວຍເຂົ້າ. ເອົາ ດຽວເຮົາພໍດີແລ້ວ ອັນ ເຮັດຈັ່ງໃດພີ່ນ້ອງເອີຍເນາະ. ວັນສຸກເດີເອື້ອຍເດີ ຊ່າງເພິ່ນບອກເຈົ້າແລ້ວບໍ່ ມື້ຍໍເຮືອນນະ? ນໍຕັງຈະໄມ ດົກ ນໍຣະດົກ ນໍຕັງ ນໍຍຶງດົກ. ເອີ ບອກລາວແດ່ເນາະ. ເຈົ້າ ນໍຕັງຈະໄມ ຊ່າງຕັງຈະໄມ ແຕ່ຄືແກຕາ ຢູ່ ລາວວ່າຍັງ ຊ່າງຍັງບໍ່ທັນບອກ. ແລະ ເຮົາຖືໂອກາດນີ້ບອກເລີຍກໍໄດ້ເດີ. ຊ່າງເພິ່ນວ່າວັນສຸກ ແລ້ວກໍເປັນວັນສຸກນີ້ແຫຼະ. ໂດຍ ວັນສຸກຊິມານີ້ ມີແຕ່ວ່າຈັ່ງໃດເຮົາບາດນີ້ ມັນກໍບໍ່ມີຫຍັງດອກ ມີແຕ່ແນວຢູ່ແນວກິນນີ້ແຫຼະເນາະ. ຄັນວ່າຕຽມມາ ຄັນວ່າເພື່ອພີ່ນ້ອງມາຍົກເສົາບ້ານເຮືອນຊານຊ່ອຍກະ ມີແຕ່ປະມານນີ້ແຫຼະ ກໍບໍ່ມີຫຍັງດອກ ແຕ່ວ່າບອກໃຫ້ຮັບຮູ້ກ່ອນຫັ້ນນະ ຢ້ານວ່າຕອນເຊົ້າໄປຫາຢູ່ຫາກິນບໍ່ແຮງເດ້ເນາະ. ອັນຕົວຈະໄມ່ປະຈຸລະ ແຕ່ໄງມັນເຕຍ ວັນສຸກນັ້ນຢຸດກ່ອນເດີເອີຍເດີ. ໂດຍ ດົກໄມ່ໄດ້ ຢູ່ນຳກັນເບິດນັ້ນແຫຼະ ທັງລູກເຕົ້າເຈົ້າເດີ. ຍັງບໍ່ທັນໄດ້ເຫັນ ຄັນເວົ້ານີ້ຍັງບໍ່ທັນໄດ້ເຫັນຄອບຄົວນຳກັນຈັກຄົນຢູ່ເນາະ ເບິດລວມເບິດເລີຍນີ້. ເອີ ຍັງບໍ່ເຫັນ. ແຄ່ນັ້ນເດີ ແຕ່ ເນາະ ແຕ່ອັນນັ້ນ ແມ່ນເນາະ ຍຶງ ຊ່າງເຮົາກໍງຽດໆຢູ່. ເອົາ ພໍດີແລ້ວ ທີມງານກໍມານຳກັນ ດຽວແຈ້ງບອກນຳກັນເລີຍພີ່ນ້ອງ ທາງບໍ່ຈັນເນາະ. ເບິ່ງເຂົ້າເດີ ດຽວເຮົາໄປເບິ່ງວຽກຕົວນັ້ນກ່ອນເດີ ໄປນຳແມ່ຊ່າງກ່ອນ ຊື້ຢາສູບມາໃຫ້ລາວພີ່ນ້ອງ ຕຸດໜຶ່ງ ລາວສັ່ງມານະ ພໍດີລະ ໃຫ້ລາວ. ນ້ອງແນັດ ດຽວໄປກ່ອນກໍໄດ້ ເກົ່າເຮົາ ເຮົາມາເລັ່ງພີ່ນ້ອງເອີຍ. ເອົາອັນນີ້ໄປໃຫ້ຊ່າງພຸ້ນລະ. ທີມອ້າຍ ທີມງານອ້າຍບໍ່ນະ? ຈັກເພິ່ນຢູ່ບໍ່? ບໍ່ ເຮົາບໍ່ຈັກ. ອັນນີ້ ໄປຍາກໄປຫາລາວພຸ້ນລະ. ເຄີຍເຫັນຢູ່ບໍ່? ໃນຄລິບເຄີຍເຫັນຢູ່ບໍ່? ບໍ່ໄດ້ເບິ່ງຄລິບ. ໃນເຟສໃນຫຍັງ? ບໍ່ໄດ້ເບິ່ງ. ໂອ້ ເນາະ ດື່ມມາມ່າເດີນີ້. ລອງເບິ່ງ ເຄີຍເຫັນອ້າຍເພິ່ນຢູ່ບໍ່? ເຫັນມື້ວານນີ້. ລາວຊື່ຫຍັງ? ເຄີຍເບິ່ງຢູ່ບໍ່ ຢູ່ໃນຢູທູບ? ເຄີຍຕິດຕາມຢູ່ບໍ່? ຍັງ ບໍ່ ບໍ່ ບໍ່ເຄີຍເຫັນ. ເຄີຍເຫັນຢູ່ບໍ່? ບໍ່ ບໍ່ເຄີຍເຫັນ. ບໍ່ເຄີຍເບິ່ງຫັ້ນນະ. ໂອ້ ສ່ວນຫຼາຍນີ້ຊິຫຼິ້ນແຕ່ຕິກຕັອກເນາະ. ພີ່ນ້ອງເອີຍເນາະ ບໍ່ຈັນ. ເອີ ເອົາ ບໍ່ເປັນຫຍັງເນາະ ອັນນີ້ທາງບໍ່ຈັນເດີນ້ອງເດີ. ໂດຍ. ດຽວມາພີ້ກ່ອນກໍໄດ້ ດຽວຈັ່ງລົງອັນ ດຽວຈັບກ້ອງໃຫ້ນະແປັບ. ພໍດີລະ ທາງບໍ່ຈັນມາພໍດີ ຖືໂອກາດນີ້ກໍແຈ້ງນຳກັນເລີຍ ວັນສຸກເດີບໍ່ຈັນເດີ. ຍໍບໍ່? ຍໍ. ວັນສຸກນີ້ແຫຼະ ວັນສຸກ ວັນສຸກຊິມາໃນບືນມື້ຮືນີ້ ວັນສຸກສະໜຸກສະໜານ. ພໍດີຍໍເຮືອນແລ້ວກໍວັນຈັນກໍຊິກັບບ້ານເລີຍ ເມືອບ້ານກ່ອນ. ວັນສຸກນີ້ບໍ່? ຊະເນາະ ຈັ່ງວ່າກັນເນາະ. ແຕ່ວ່າເບິ່ງນຳກັນຫັ້ນແຫຼະ ອັນໃດຄວາມກວ້າງຄວາມຍາວກະໄປ ລົງໄປເບິ່ງພຸ້ນແຫຼະ. ວ່າຢາກໄດ້ແຕ່ຫຼັງຄາກັບໄມ້ຜາເຊຣາແຫຼະ ກັບອັນວົງກົບປະຕູໜ້າຕ່າງບານ. ແຕ່ວ່າຫາກໂຕນີ້ນີ້ ຖ້າໂຕນີ້ມາເພີ່ມນີ້ ຕ້ອງຄຸຍກັບຊ່າງຢູ່ວ່າເພິ່ນຊິເອົາເພີ່ມເທົ່າໃດອີກໂຕນີ້. ແຕ່ວ່າຄ່າແດງທີ່ເຂົາເວົ້ານັ້ນ ຄ່າສ້າງນັ້ນ 10 ລ້ານນີ້ ຄືແອ້ມຝາກະຈາດກັບມຸງສັງກະສີທຳມະດາ ຂ້ອຍເວົ້າແຕ່ກີ້ນີ້. ເພາະວ່າເປັນໄມ້ເຊລາ ມັນກໍເວົ້າໄປອີກແນວໜຶ່ງເນາະ. ແມ່ນ ຖ້າວ່າໄມ້ຝາເຊລານີ້ແມ່ນອາດຈະໄດ້ເພີ່ມລາຄາຂຶ້ນໄປອີກໜຶ່ງ ແຕ່ວ່າກໍບໍ່ຫຼາຍດອກ ກໍຊິລົດຈາກເຮືອນອາເຈືອງລົງແດ່ຈັກໜ້ອຍຫັ້ນນະ. ໜ້າສ່ຳກັນບໍ່ກັບອາເຈືອງ? 4 ຄູນ 5 ໂຕນີ້ນີ້ ເພາະວ່າໄມ້ມີແຕ່ 5 ແມັດເບິດເລີຍລະ. ໄປ ລົງໄປລຸ່ມພຸ້ນລະ. ເອົາ ງາມເດ້ເສົານີ້ ວ່າຊັ້ນນີ້ ຄັກເດ້. ກົບແໜ້ນ ເຫັນບໍ່ ແລ່ນຂອບນີ້ ຄັກຢູ່ດອກ. ໂອ້ ງາມເດ້ເສົາ. ຄັກຢູ່ເສົານີ້ເນາະ ຮຽບຮ້ອຍເນາະ. ໂອ້ ປະກອບແລ້ວ. ເຈົ້າຊິເລີກແລ້ວບໍ່? ນຶກວ່າພໍໄດ້ໂຈມເຈມຕັ້ງຈັກໜ້ອຍຫັ້ນນະ. ໂຈມລຽງຈັກໜ້ອຍເນາະ. ມາລອງເບິ່ງຈັກໜ້ອຍເນາະ. ໂຈມລຽງກັນຂຶ້ນໂທດບໍ່ໄດ້ບໍ່? ໂຈມລຽງກັນຂຶ້ນຕັ້ງຂຶ້ນແລ້ວປະກອບມັນບໍ່ໄດ້ບໍ່? ແມ່ນ ຕັ້ງຂຶ້ນໄປເດ້. ຫຍັບມາພີ້ກໍໄດ້ເນາະ ຫຍັບມາໄກເພິ່ນ ຫຍັບມາພີ້. ໄກຈາກຕົ້ນໄມ້ນີ້ເນາະ. ອັນນັ້ນນະ ເຈົ້າເຈາະສີ່ຮູແລ້ວບໍ່ຊະ? ຍັງ ຍັງ ມັນກອບ ລືມກອບ ເຈາະເລີຍ. ເຈາະເລີຍໃສ່ເນາະ ຄ່ຳແລ້ວກໍ ເຮັດໄປ ງາມເນາະ ເສົາເນາະ. ເອົາ ຢ່າມັນບໍ່ຄັກປານໃດ. ແມ່ນແຫຼະ ພ້າວຫຼາຍມັນບໍ່ຄັກເດ້. ເຮັດແນວໃດຊະ ເອົາໂຕນີ້ໂຈມໂຕນີ້ຕັ້ງກ່ອນບໍ່ ຫຼືວ່າ ກອບມັນເລີຍ ຈັ່ງຕັ້ງບັດດຽວເລີຍ. ກອບເປັນຄູ່ ເປັນຄູ່ກ່ອນ ເປັນຄູ່ເນາະ. ເອົາລະ ພີ່ນ້ອງເນາະ ກະເລື່ອງສຳລັບທາງງົບນີ້ ເພາະວ່າຄຸຍກັບທາງຜູ້ໃຫຍ່ນີ້ ທາງພໍ່ຄຳດີ ເພິ່ນກໍວ່າໃສ່ໄມ້ຝາເຊລານີ້ກະຄືເວົ້າຫັ້ນແຫຼະເນາະ ມັນກະເພີ່ມໄປອີກ ແລະ ທັງເພີ່ມຄ່າຊ່າງ ທັງເພີ່ມທັງໄມ້ຝາເຊລາ ເພາະວ່າເຮົາຄຸຍກັບຊ່າງເພິ່ນຕອນນັ້ນ ເວົ້າເລື່ອງງົບ ມັນຍັງບໍ່ສຸດຫັ້ນນະພີ່ນ້ອງເອີຍ. ຖ້າມີມາເພີ່ມກໍແມ່ນວ່າໃໝ່ອີກ ຈັ່ງຄຸຍກັນໃໝ່ອີກເນາະ. ໂອ້ ງາມຄັກອີ່ດອກນີ້ ເສົານີ້ເນາະ. ໂອ້ຍ ຄັກອີ່ດີນີ້ເນາະ. ໃສ ເອົາລົງໝ່ອງໃດ? ຕໍ່ນີ້ເລີຍບໍ່? ແມ່ນ. ເອົາ ຊິດເອົາບາດນີ້ເນາະ. ຈັກຊິແມ່ນໄມ້ຫຍັງອັນນີ້ນີ້? ເອົາ ຕັ້ງນີ້ກໍໄດ້. ຕົວນີ້ໄດ້ຄັກຢູ່ດອກນີ້ເນາະ. ອ່ະ ໂອ້ ແຂງແຮງດີ. ແລ້ວກໍມາແຕ່ດຶງຕາຂ່າຍຊ່ອຍເຂົາ ເຮົາກໍ ອ່ະ ປົກກ່ອນ ປົກກ່ອນ ສຽນເອົາ ປຶບ ອ່ະ. ສະຫຼຸບນີ້ວັນສຸກເນາະ ຊ່າງເນາະ ມື້ຍໍເນາະ. ເຮົາຊິໄດ້ແຈ້ງທາງພີ່ນ້ອງເພິ່ນ ແລ້ວກະທາງຜູ້ໃຫຍ່ ແລ້ວກະທາງຄອບຄົວລາວນຳຫັ້ນແຫຼະເນາະ ເບິ່ງແຍງນຳກັນ. ເຕັມທີ່ກໍປະມານ 10 ຄົນນີ້ແຫຼະເນາະ ໄດ້ຢູ່ດອກເນາະ. 10 ຄົນນີ້ກໍໄດ້ແລ້ວ ດຽວໃຫ້ທາງແມ່ນ້ອງດາລາຫາ ພີ່ນ້ອງນະເນາະ ຍາດພີ່ນ້ອງເນາະ ຊ່ອຍກັນ. ສູງ 180 ໂອ້ຍ ກໍສູງນະນີ້ກະ ຮະ ງາມ ງາມເນາະ. ຄັນວ່າເອົາສີມາທາຍັງລົງງາມເດ້ນີ້ເນາະ. ໃສ່ອັນນັ້ນມາ ອ່ະ ຊ່າງອ່ະ ອັນນີ້ແຫຼະ ເຈົ້າວ່າເຈົ້າຢາກໄດ້ໂຕນີ້ ເຮົາບໍ່ຍາກດອກ. ວ່າເຮົາບໍ່ໄດ້ສູບ. ໃກ້ລູກເອີຍ. ໂດຍ ແມ່ນບໍ່ໂຕນີ້ບໍ່? ແມ່ນໆ. ນັ້ນແຫຼະ. ອັນເຮົາລືມຖາມ ຢູ່ບ້ານດຽວກັນເບິດເລີຍບໍ່ນີ້ນະ? ບໍ່ ຊ່າງນະ ຢູ່ບ້ານເທິງ. ເຮົາກໍບ້ານນາງປູນັ້ນແຫຼະ. ບ້ານນາງປູ. ເຈົ້ານະຢູ່ບ້ານແກ້ງດວງເນາະ. ໂດຍ ບ້ານອັນນີ້ກໍແກ້ງດວງ. ປູນາ. ນ້ອງປູນາເນາະ. ແມ່ນ ບ້ານປູນາ. ບ້ານຄົນລະບ້ານ. ຄົນລະບ້ານເນາະ ແຕ່ວ່າດີ ແຕ່ວ່າບ້ານມັນຕິດກັນ. ແມ່ນ. ຂຶ້ນໄປນີ້ກໍແມ່ນ. ພີ່ນ້ອງກັນເອງ. ເປັນພີ່ນ້ອງກັນເອງເນາະ. ເວລາເຮັດວຽກງານກໍໄປນຳກັນເນາະ. ເບິ່ງນຳກັນຫັ້ນລະ ເປັນຜົນງານແລກເນາະ. ແລ້ວກໍຝາກທັງພໍ່ເພິ່ນນີ້ແຫຼະພີ່ນ້ອງເອີຍເນາະ ຕິດຕາມເບິ່ງຜົນງານເນາະ ອັນໃດມັນບໍ່ດີບໍ່ງາມ ແລ້ວກໍເບິ່ງໃຫ້ ເບິ່ງບອກກັນ. ມັນຊິວ່າກໍໃຫ້ມັນດີມັນງາມຫັ້ນແຫຼະເນາະ. ຄັນມັນບ້ຽວມັນກໍບໍ່ມີໃຜຢາກຈ້າງຕໍ່ແລ້ວເນາະ. ແມ່ນແລ້ວ ແນວມັນແຫຼະເນາະ. ເອົາລະ ດຽວເຮົາຊິພູດຄຸຍກັບທາງອັນເຈົ້າຂອງເຮືອນຊານເພິ່ນເພີ່ມເຕີມອີກເນາະ. ຊຸມເຈົ້າຊິພາກັນເມືອແລ້ວບໍ່? ແມ່ນ. ອໍ ມາລົດຈັກບໍ່ຊຸມເຈົ້າ? ຊະເນາະ ດຽວພາກັນເມືອ ແລ້ວກະມື້ອື່ນກໍຈັ່ງຕ້ອງມາຕໍ່ວຽກນຳກັນເນາະ. ເປັນອຸປະກອນນີ້ໄດ້ສາວໄວ້ໃສນີ້ນະ? ໄວ້ເຮືອນກ່ອນເລີຍ. ເຮືອນເຈົ້າຫັ້ນບໍ່? ແມ່ນ. ໂອ້ ໄກພຸ້ນເດ້ເນາະ. ເປັນກົບເປັນເບິ່ງເນາະ. ໄປຊະເນາະ ດຽວໃຫ້ຊ່າງໆເພິ່ນນະ ມາພິກກໍໄດ້ລະ. ໂອເຄ ໃຈລູກເອີຍ. ໂດຍ ໂດຍພໍ່. ຂອບໃຈເລີຍ ເນາະ. ລາລາບໍ່ຢູ່ເລີຍເນາະ ໄປທາງໃດ? ຈ້າ. ໄປອາບນ້ຳບໍ່? ຢ້ານໄປຫຼິ້ນນີ້. ໂອ້ ເສົານີ້ງາມແຮງ ເສົານີ້. Đào tông sâu. Mới đây là banana bẹ. Đông này tông sâu nè. Banana bẹ nè. Hả, là banana bẹ kì. ເກັບໄວ້ເນາະ ອຸປະກອນ. ລອງຂະຫຍັບເບິ່ງນຳກັນຫັ້ນແຫຼະ. ນີ້ກໍໝ່ອງປຸກເຮືອນຊານລາວ ຄັນວ່າຫຍັບມາພີ້ກໍອະນາຄົດກໍຊິໄດ້ປຸກນີ້ອີກຫຼາຍຫຼັງ ສອງສາມຫຼັງພຸ້ນແຫຼະ. ສາວເຮົາເມືອເບິ່ງກະຕູບນ້ອຍລາວພຸ້ນລະ ຊ່ວຍເຂົ້າຊ່ວຍນ້ຳ ຢູ່ເຮັດກິນ. ບໍ່ເອົາບໍ່ເຫຼັກນີ້ ຄືບໍ່ຕັດເອົາເລີຍນີ້ນະ? ອໍ ໂອ້ ເນາະ ເດ້ ຜູ້ເຈົ້າຂອງຢູ່ເຮືອນຜູ້ ມີແຕ່ອັນເນາະ ມີແຕ່ແນະນຳເພີ່ມເຕີມຫັ້ນແຫຼະ ແບບກະຊັບ ຄັນວ່າຊຸມອ້າຍມາໃຫ້ລາວຍ່າງມາຫາແດ່ຈັກໜ້ອຍຫັ້ນນະ. ໂດຍ ໂດຍ. ພໍໄປຫຍັງ ເຂົາເຈົ້າເຮັດຫຍັງຫັ້ນນະ? ອາບນ້ຳບໍ່ນະ? ໂດຍ. ໂອ້ ໄປຖ່າຍ. ໂອ້ຍ ໄປອາບນ້ຳຊິໄປຖ່າຍເນາະ ເຈົ້າກໍ ເອົາ ຄິດວ່າຢາກຖ່າຍ. ຜ້າຖົງຫຼຸດນະ ບໍ່ແຮງແລ້ວ. ໂດຍ. ເຈົ້າກໍອາບນ້ຳຢູ່ຫັ້ນບໍ່? ໂດຍ ນ້ຳນີ້ບໍ່ອອກກໍອາບນ້ຳນັ້ນຫັ້ນແຫຼະ. ອໍ ໂຕ ເນາະ ມ່ວນອີກແນວໜຶ່ງໄດ໋ນີ້ກໍເນາະ. ໃຊ່ນະ ເຂົ້າຊ່ວຍແລ້ວລະບໍ່ນະ? ແມ່ຕົກຊິເອົາແມ. ຮຽບຮ້ອຍແລ້ວ. ຮຽບຮ້ອຍ. ຮຽບຮ້ອຍແລ້ວຕິ. ບໍ່ໄດ້ຊື້ຫຍັງມາຊ້ຳ. ຄອບຄົວນະ ຄືບໍ່ຄ່ອຍພ້ອມໜ້າພ້ອມຕາເນາະ ຈັກໄປໃສເບິດ. ແມ່ນ. ທາງອ້າຍເອື້ອຍນ້ອງນີ້ ຄືວ່າຢູ່ນຳກັນຕັ້ງເຈັດຄົນເນາະ ຈັກໄປໃສບໍ່? ເຂົາໄປຫຼິ້ນເດ້ ເຮືອນໂຕນັ້ນເດ້. ຮະ? ເຮືອນໂຕ ອັນວ່າອັນອ້າຍນັ້ນ ເວລາອັນຜູ້ຊາຍນັ້ນນອນໃສດຽວນີ້ນະ? ໄປນອນເຮືອນນັ້ນແດ່ ແລ້ວກໍຈັກເຂົາໄປ ນອນຫຼັງນັ້ນບໍ່? ຫຼັງນັ້ນກໍປະມານໜຶ່ງຄົນແຫຼະນອນ. ແຍກຍ້າຍກັນໄປຄົນລະທິດ ໂດຍ ຄົນລະທາງອັນນີ້ເນາະ. ຕ່າງກັນ ຕ່າງກັນໄປນອນ. ອັນນີ້ນະ ລາວນອນຢູ່ນີ້ຈັກຄົນຊະນີ້ ລືມຖາມແລ້ວນີ້. ຢູ່ນີ້ ໃຊ່ລະ ຢູ່ແບບນີ້ ສອງ ສອງຄົນກັບອັນດາລາບໍ່? ບໍ່ ລູກລາວອັນນັ້ນເລີຍ ລູກຫຼ້າເລີຍ ກັບຜູ້ໜ້າ ກັບຜູ້ຫຼ້າຜູ້ນ້ອຍຫັ້ນບໍ່? ໂດຍ. ດາລານະນອນຢູ່ເຮືອນເຈົ້າ? ດາລາໄປນອນເຮືອນໝູ່ອີກ. ໂອ້ ໂອ້ ອັນນີ້ຊື່ຫຍັງເກາະ? ອໍ ອັນນີ້ດາລາເລີຍນອນເຮືອນຂ້ອຍ ແລ້ວກໍນ້ອງດາລາໄປນອນເຮືອນໝູ່. ໂອ້ຍ ບັດເຮັດເຮືອນແລ້ວນີ້ຊິບໍ່ມີຄົນມານອນຊ້ຳບໍ່ຈັກຊະ. ບໍ່ ເຮັດເຮືອນແລ້ວນີ້ຊິມານອນຢູ່ບໍ່? ເຂົາວ່າແຫຼະ ເຮືອນໃໝ່ເນາະ. ອັນນີ້ແບບວ່າຕ່າງຈາກເຮືອນ ມັນແບບມັນໜາວໂພດຫັ້ນນະ. ອີກຢ່າງກໍ ອັນນັ້ນເລີໄປນະ ເຂົາຈະເມືອມດົກໃນ ແລ້ວກໍໃນຈຸເບະໂຕນບໍ່ດົກກິນໃນນະເລີ. ເອົາເນາະ. ງານ ສາຍໄຟບໍ່? ດາດ ບາກີ ບາກີ ບອກໂອ້ຍ ບອກເຊໂອ້ຍ ບອກເຊໂອ້ຍ. ເນາະ ແນວກິນນີ້ ເປີດເບິ່ງຢູ່ຫະ ກິ່ນຫອມແທ້. ກະລະເຕະເຮົາເນາະ ໂອ້ຍ ເກມາອາຍ ຄັກແລ້ວນີ້ ແກງກະປູ. ຜູ້ນີ້ບໍ່ອ້າຍກົກລາວ? ຜູ້ນີ້ບໍ່ ທີ່ວ່າອັນເອົາເມຍແລ້ວອັນປະ ຜູ້ນີ້ບໍ່? ອໍ ເຄີຍເຫັນເລີຍແບກເຂົ້າສານຢູ່ຜູ້ນີ້. ແລ້ວກໍອີກຕໍ່ມາກໍແມ່ນນ້ອງນາບໍ່? ໂດຍ. ອ່ະ ພໍ່ຊ່າງເນາະ ມື້ອື່ນພຸ້ນລະຈັ່ງວ່າກັນ. ກັບແລ້ວ ຄ່ຳມືດແລ້ວ ສາມມື້ນີ້ແຫຼະ ຕິດຕາມເຂດນີ້ກັນພີ່ນ້ອງເອີຍ. ລຸ້ນດຽວກັນບໍ່ກັບເຈົ້າ? ລຸ້ນອ້າຍໂດ. ຈັກປີນີ້ນະ? ໂອ້ຍ ຊິປະມານ 20 ປາຍນີ້ແຫຼະ. 20 ປາຍ. ໂດຍ. ປະມານຮອດບໍ່ 21 22 ປີ? 23 ພຸ້ນແຫຼະ. 23 ປີເນາະ. ໄດ້ປະມານນັ້ນ. ເອົາເມຍແລ້ວ ອັນເມຍປະບໍ່ ຄືວ່າລາວປະ? ຈັກນຳເຂົາແຫຼະ ຈັກເມຍປະລາວ ຈັກລາວປະເມຍ. ເອົາ ຄືວ່າມື້ນັ້ນ ຄືວ່າອັນເມຍປະບໍ່ແມ່ນບໍ່ ຫຼືວ່າແບບໃດ? ທາງນ້ອງດາລາ ເຮົາກໍບໍ່ຮູ້ເດ້ ຢູ່ບ້ານດຽວກັນ ຫາຢູ່ແທ້ ແຕ່ວ່າບໍ່ຮູ້ເດ້ ເຂົາຜິດຫຍັງ ເຂົາປະເລື່ອງຫຍັງ. ຕ່ຳໆໆ ໄປເນາະ ນອນກາງຄືນນີ້ບໍ່ເວົ້າໄດ້ນີ້ເນາະ ລົມຊ້ຳ. ເອົາເນາະ ອົດເອົາອີກປະມານ 2 ອາທິດປາຍ. ໄປຊະເນາະ ດຽວຂໍຕົວເດີນທາງກ່ອນບັດນີ້ນ້ອງເດີ. ໂດຍ. ຂອບໃຈຫຼາຍໆ ມີແຕ່ວ່າ ໂດຍ ມີຫຍັງເພີ່ມເຕີມ ດຽວຊິຈັ່ງວ່າກັນນີ້ແຫຼະພີ່ນ້ອງເອີຍ. ມື້ວັນສຸກເນາະ ວັນສຸກຍົກເສົາຂຶ້ນ ແລ້ວກໍໃຫ້ຊ່າງເພິ່ນດຳເນີນການຕໍ່. ແຕ່ວ່າຖ້າມີການເພີ່ມເຕີມເຄື່ອນໄຫວຈັ່ງໃດກໍດຽວແຈ້ງພີ່ແຈ້ງນ້ອງນຳກັນອີກເນາະ. ເອົາ ກັບກ່ອນເດີ ເອົາ ສະບາຍດີ. ໂດຍ ເອີຍ ເອົາເດີນ້ອງເດີ ສະບາຍດີ. ນັ້ນແຫຼະພີ່ນ້ອງ ໝາກພ້າວນີ້ແກ່ແລ້ວບໍ່ນີ້ນະ? ມັນມື້ໃດກໍມື້ໜຶ່ງແຫຼະນີ້ພີ່ນ້ອງເອີຍເນາະ ຂອງມັກຊ້ຳເນາະ. ນີ້ແຫຼະລູກກົກລາວພີ່ນ້ອງເນາະ ລູກຊາຍ ກັບແຫຼະ ໄປເນາະ ຕາມນັ້ນລະ ຈັ່ງຄຸຍນຳກັນ. ມື້ອື່ນອາດຈະໄດ້ສ່ຽນມຸມຊ້າຍມຸມຂວາ ປຸກມຸມໃດແຈໃດ ຕາມນີ້ແຫຼະ ເນື້ອທີ່ກໍປະມານນີ້ແຫຼະເນາະ. ອ່ະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນເນາະ. ສະບາຍດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີ.